ສະບາຍດີພໍ່ແມ່ພີ່ນ້ອງ ມາພໍ້ກັນອີກແລ້ວເນາະ ກັບບ່າວໄໝສາຍດ່ວນ. ມື້ນີ້ມີແນວແກ້ ຊົ່ວໝາກມ່ວງ ໝາກມ່ວງກອບເນາະ ແລ້ວກະເມນູກັບແກ້ມ ເປັນກຸ້ງ ກຸ້ງນ້ອຍໆດອກ ກຸ້ງກະໄດ້ ກຸ້ງນ້ອຍໆ. ເຂົ້າໄປໃນເມືອງ ຊື້ມານີ້ກະແຈ່ວຊີຟູດ ມາແກ້ມກັບຜັກສະຫຼັດ ແຊບໆ ພີ່ນ້ອງ. ມາ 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 ຜູ້ໃດຄ້າງ ຜູ້ໃດຍັງເມົາຄ້າງ ຍັງບໍ່ສ່ວງ ຕົວມ່ວງນີ້ ເອົາມາກິນສົມນຳກັນ. ຟາດຈຸກໆ ເບິ່ງກໍເຕັມບ່ວງເລີຍວ່າ ກອບໆ ພີ່ນ້ອງ. ນີ້ໆ ເຫັນຢູ່ເນາະ ກ້ອງຈັກຊິໂຟກັສຈັກບໍ່. ມາ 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 ເໝິດສູ່ຄູ່ສູ່ຄົນ ກິນສົມນຳກັນ. ຊົ່ວໝາກມ່ວງ ຊົ່ວໝາກມ່ວງ. ເຂົ້າຂົ້ວຫົວຫອມ. ລາດມາແລ້ວນະ ເອົາຍຳ ເອົາແຈ່ວຊີຟູດຫວດມາລຽບຮ້ອຍ. ຖ້ວຍຕື່ມອີກບາດໜຶ່ງ ເພື່ອຄວາມສະໃຈ ສອງໂຕ. ຍັງຄືເກົ່າພີ່ນ້ອງເອີຍ ຍັງແຊບຄືເກົ່າ. ກິນສົມໝາກມ່ວງກັບກຸ້ງ ແຈ່ວນ້ຳປາ ປະສົມກັນເລີຍ. ຊ່ວງກັບໝ່ອງນັ້ນ. ສົດແຈ່ວຊີຟູດ ມາແບບລຳເລີຍກິນ ມືກ້ອງບໍ່ຢູ່ ຖ່າຍເອງ ກໍເລີຍລຳໃສ່ເລີຍ. ເອົາ ສົດໝາກມ່ວງແດ່ ສົດກຸ້ງແດ່ເດີຄັບ ແມ່ນແລ້ວ. ສອງໂຕເນັ້ນໆ ເອົາມາປອກຄັ້ນເກືອພີ່ນ້ອງ ຄັ້ນເກືອແລ້ວລ້າງສອງສາມນ້ຳ ໄປນອກນ້ຳແຂງ ນຸ້ມ ໂຊລີນຂະໜາດ ນຸ້ມນວນ. ຜັກສະຫຼັດ ສວນຕົວເອງກໍກອບໆ. ໝາກມ່ວງກອບ. ແຫ້ງຍາວ. ອອກໃໝ່ເດືອນຄ່ຳ 1 ຄ່ຳເດືອນ 1 ລະ ອາກາດຍັງບໍ່ທັນໜາວ ເດືອນ 1 ລາວ ດັບມື້ວານ. ອັນນີ້ເບິ່ງພີ່ນ້ອງ ສົດແລ້ວເນາະ ນີ້ ອຸຕຸວ່າໂລດ. ໂອ້ຍ ມີແຮງ. ໂອ້ຍ ເຜັດອະບາດນີ້. ຫາກໍມີລົມມື້ນີ້ ຫາກໍຮູ້ສຶກວ່າລົມພັດເຢັນຊ່ອຍໆ ຫາບໍ່ທັນເຖິງຂັ້ນໜາວ. ໂອ້ຍ ສົ້ມພີ່ນ້ອງ ເອົາອອກມານີ້ຊະ ໂຕນີ້ ເອົາໂຕນີ້ມາບາດນີ້ ເຄັດແຂວລະ. ຍ່ອງກໍກຸ້ງ. ຍ່ອງກຸ້ງຕໍ່. ກຸ້ງສົດຈາກຕະຫຼາດ ບໍ່ແມ່ນກຸ້ງສົດຈາກທະເລ. ບ້ານເຮົາບໍ່ມີທາງລົງທະເລ ນອກຈາກໄປບ້ານເພິ່ນຈັ່ງໄດ້ລົງທະເລ. ວງໄວ້ນີ້ກ່ອນ. ພັນກຸ້ງພີ່ນ້ອງເອີຍ ນະ. ພັນກຸ້ງ ດ້ວຍບາດແລ້ວ. ໂອ້ຍ ໂຕນີ້ບັກໃຫຍ່ ຖວາຍລົງໄປ. ພັກເບິດກ່ອນ. ຖ້ວຍສອງໂລດບາດ ສອງໂຕແໜ້ນໆ. ໂອ້ຍ ນ້ຳຕາແຕກລະບາດ. ເອົາ ຊ້ຳເລີຍເດີພີ່ນ້ອງເອີຍ ລົດສຸດທ້າຍບັກໃຫຍ່. ຍຳບັກມ່ວງບໍ່ເບິດຊ້ຳ ສົມໂພດ ເຄັດແຂ້ວ ຍຳກຸ້ງນີ້ແຫຼະ. ນຳກິນບໍ່ເບິດ ແມງວັນເນາະ ບໍ່ຖ້າວ່າຝູງບິນຕ່ຳ ບ່າວໃບເອີ້ນແມງວັນ ບ້ານເອີ້ນແນວນັ້ນ. ເອົາ ເບິດລະກຸ້ງພີ່ນ້ອງ ຈານໜຶ່ງ ຈານກໍບໍ່ໃຫຍ່ດອກ ຍັງແຕ່ໂຕນີ້. ເອົາ ຝາກກົດໄລກົດແຊເດີພີ່ນ້ອງເດີ ບ່າວໃໝສາຍດ່ວນ ຄລິບກໍບໍ່ທັນຫຼາຍດອກ ເກັ່ງກໍບໍ່ທັນເກັ່ງປານໃດ ເຮັດຄລິບ ການຕັດຕໍ່ກໍຍັງເປັນມືໃໝ່ວ່າຊັ້ນສາ ເມດຕາແດ່ເດີພີ່ນ້ອງເອີຍ ທັງຝັ່ງລາວ ແລະ ຝັ່ງໄທ ເບື້ອງພຸ້ນເບື້ອງພີ້ ເປັນທັງພີ່ທັງນ້ອງ ທັງອ້າຍທັງນ້ອງ ທັງອາວທັງອາ ທັງພໍ່ເຖົ້າແມ່ເຖົ້າຫັ້ນແຫຼະ ຝາກຕິດຕາມເປັນກຳລັງໃຈໃຫ້ບ່າວໃໝສາຍດ່ວນເນາະ ໃຫ້ເຮັດຄລິບຕໍ່ໄປ. ເມນູຕໍ່ໄປຈັກຊິເອົາເມນູຫຍັງບາດນີ້ ຕົ້ມໄກ່ບໍ່ພີ່ນ້ອງ ເອົາຕົ້ມໄກ່ເປັນໂຕມາກິນສູ່ພີ່ສູ່ນ້ອງເບິ່ງເນາະ. ເອົາ ໂອກາດໜ້າພໍ້ກັນໃໝ່ ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.